ມື້ນີ້ຊິພາມາຄັ້ນສົ້ມເດີ. ກ່ອນອື່ນເບິດກໍເອົາໜັງເຮົານີ້ມາລ້າງ, ໜັງທີ່ວ່າເຮົາຕົ້ມຊອຍແລ້ວ ເອົາມາລ້າງ, ລ້າງຫຼາຍໆນ້ຳ, ລ້າງຈົນໃຫ້ນ້ຳມັນນ້ຳຫຍັງມັນອອກຄັກແນ່ພຸ້ນລະ. ລ້າງແລ້ວໃຫ້ມັນໃສສະອາດ ແລ້ວກໍເອົາມາໃສ່ກະເຕາະນີ້ ໃຫ້ມັນສະເດັດນ້ຳໄວ້ ແລ້ວກໍມາຕຽມຊີ້ນ. ບາດນີ້ເອົາຊີ້ນມາບົດ, ຊີ້ນກໍເອົາຊີ້ນສົດໆ ບໍ່ໃຫ້ມີນ້ຳມັນ. ບາດນີ້ມາຕຽມຄັ້ນ. ບາດນີ້ໃນນີ້ຊິມີຜົງແໜມຄັ້ນສົ້ມຫັ້ນ ແລ້ວກໍມີເກືອ, ມີນ້ຳຕານ, ມີແປ້ງນົວ, ກະທຽມ ແລ້ວກໍເອົາເຂົ້າໄປລ້າງນ້ຳ, ເຂົ້າໜຽວໜຶ້ງເຮົາລະໄປລ້າງນ້ຳ ໃຫ້ມັນສະເດັດນ້ຳ ແລ້ວກໍເອົາມາໃສ່ບາດນີ້ນະ ແລ້ວກໍມາຕຽມຄັ້ນບາດນີ້ນະ. ຄັ້ນນີ້ກໍຄັ້ນໄປດົນເຕີບລະ ບໍ່ຮູ້ຈັກລະ 10-20 ນາທີກໍວ່າໄປ. ຂ້ອຍຄັ້ນຈົນພຸ້ນລະ ກະວ່າໃຫ້ມັນໜຽວພຸ້ນລະ ຊີ້ນຫັ້ນນະ. ຄັ້ນໃຫ້ມັນໜຽວ ກະເບິ່ງເອົານີ້ລະ ເບິ່ງເອົາວ່າພໍຊິໄດ້ ກະກະວ່າຊີ້ນໜຽວນີ້ລະ ມັນໜຽວແລ້ວກະ ບາດນີ້ກໍຕຽມເອົາໜັງໃສ່. ບາດນີ້ມັນໜຽວລະເດ ມັນໜຽວໄດ້ທີ່ລະ ກໍມາຕຽມເອົາໜັງໃສ່ບາດນີ້ນະ. ໃສ່ໜັງແລ້ວ ແລ້ວກໍຄັ້ນໄປຕໍ່ອີກ. ບາດນີ້ຊາວໄປ ນວດໄປໃຫ້ໜັງກັບຊີ້ນຫັ້ນມັນເຂົ້າກັນດີພຸ້ນລະ. ກະວ່າມັນເຂົ້າກັນດີລຽບຮ້ອຍ ແລ້ວກະຊິມາຕຽມແພັກຈັກໜ່ອຍນະ. ແພັກນີ້ກະ ເຮົາກະເອົາມາໃສ່ໃນຖົງນີ້ ແລ້ວກະແປງມັນ ແປງມັນໃຫ້ມັນງາມຫັ້ນລະເນາະ ແບບໃຫ້ມັນສະເໝີກັນໃນຖົງ ໃຫ້ມັນງາມ ໃຫ້ມັນ ເອົາມືນີ້ຮີດໄປໃຫ້ມັນງາມໆ ແປສະເໝີກັນໄປຫັ້ນລະ ໃຫ້ມັນສະເໝີກັນ. ແພັກບາດນີ້ນະ ຂ້ອຍຫັ້ນເຮັດຫຼາຍໄວ້ໂລດ ແລ້ວເອົາໄວ້ກິນດົນຫັ້ນນະ ໄວ້ເຮັດ ເອົາໃສ່ໃນຟຣີເຊີໄວ້. ຄັນວ່າເຮົາຊິເຮັດມີງານມີຫຍັງບໍ່ ຊິແບບກິນຫຼາຍກະປະໄວ້ຈັກສອງຄືນ ແລ້ວກະມັນກະເປັນລະ ສົ້ມຫັ້ນກະເອົາມາປາດກິນໂລດ. ອັນນີ້ຂ້ອຍເຮັດຫຼາຍໄວ້ ເພາະວ່າເຮັດໃສ່ໃນຟຣີເຊີ ຢາກແລ້ວກໍອອກມາປາດກິນເທື່ອລະຖົງ. ເຮັດໄວ້ໃນຟຣີເຊີໄວ້ ລອງເບິ່ງເດີ. ຄົນຜູ້ໃດຢາກເຮັດກະເຮັດນຳ. ເດ ຂ້ອຍແພັກແລ້ວແຫຼະບາດນີ້ນະ ກະຊິປະໄວ້ມື້ໜຶ່ງຄືນໜຶ່ງ ແລ້ວກະຊິເອົາເຂົ້າຟຣີເຊີໄວ້ ເອົາໄວ້ອອກມາກິນເທື່ອລະໜ້ອຍ. ໂອເຄ ເທົ່ານີ້ລະ.